ສະບາຍດີທ່ານຜູ້ຊົມທຸກໆທ່ານ. ບັນຫາການສໍ້ລາດບັງຫຼວງເນາະ, ບັນຫາການຄໍຣັບຊັນ ຖືເປັນບັນຫາໃຫຍ່ເນາະ, ຖ້າວ່າທຽບກັບພະຍາດກໍເປັນສ່ຳກັບພະຍາດມະເຮັງເນາະ, ທີ່ວ່າສ້າງຄວາມອັນຕະລາຍຮ້າຍແຮງຕໍ່ການພັດທະນາເສດຖະກິດ, ຕໍ່ການພັດທະນາສັງຄົມຂອງບ້ານເຮົາເນາະ. ສະນັ້ນແລ້ວ ຂ່າວກ່ຽວກັບຜ່ານມານີ້ເນາະ, ກ່ຽວກັບທາງປະເທດຈີນຫັ້ນເນາະ, ໄດ້ເຫັນຂ່າວໃນວັນທີ 28 29 ເດືອນ 9 ນີ້ເນາະ, ມີການຕັດສິນປະຫານຊີວິດລະດັບລັດຖະມົນຕີເນາະ, ລະດັບລັດຖະມົນຕີ ລະດັບການນຳຂັ້ນສູງຫັ້ນເນາະ, ຈະມີການສໍ້ລາດບັງຫຼວງຢ່າງຍິ່ງໃຫຍ່ເນາະ. ເຊິ່ງວ່າຂ່າວນີ້ກະບໍ່ແມ່ນຂ່າວທຳອິດເນາະ, ຈະມີຂ່າວມາເລື້ອຍໆເນາະ ກ່ຽວກັບທາງການຈີນເນາະ, ທີ່ວ່າເອົາຈິງເອົາຈັງກັບບັນຫາການຕ້ານການສໍ້ລາດບັງຫຼວງນີ້ເນາະ. ແລ້ວກໍຈະປາກົດມີຂ່າວໃຫ້ພວກເຮົາເຫັນຢູ່ຕະຫຼອດເນາະ ກ່ຽວກັບບັນຫາການນຳ, ບັນຫາປະທານບໍລິສັດເນາະ ສໍ້ລາດບັງຫຼວງກໍຖືກໂທດຕັດສິນປະຫານຊີວິດຢູ່ເລື້ອຍໆເນາະ. ສະນັ້ນແລ້ວ ມາປຽບທຽບເບິ່ງກົດໝາຍຂອງລາວເຮົາເນາະ ທີ່ວ່າກ່ຽວກັບບັນຫາການກຳນົດການສໍ້ລາດບັງຫຼວງນີ້ມີຢູ່ 12 ກວ່າມາດຕາເນາະ, 12 ກວ່າມາດຕາ. ເຊິ່ງວ່າແຕ່ລະມາດຕາຫັ້ນເນາະ ຈະບໍ່ໄດ້ກຳນົດກ່ຽວກັບໂທດປະຫານຊີວິດເນາະ, ຖືວ່າໂທດສູງສຸດກໍມີແຕ່ຕະຫຼອດຊີວິດເນາະ, ຖ້າວ່າຜົນເສຍຫາຍຫຼາຍ ເກີນ 2 ຕື້ກີບຂຶ້ນເມືອເໜືອ ກໍມີແຕ່ໂທດຕະຫຼອດຊີວິດເນາະ, ທີ່ວ່າໄດ້ກຳນົດຢູ່ໃນ ນັບແຕ່ມາດຕາ 355 ຂຶ້ນໄປຫາມາດຕາ 366 ລວມແລ້ວກໍ 12 ມາດຕາເນາະ ກ່ຽວກັບກົດໝາຍລາວ, ເຊິ່ງວ່າກໍບໍ່ໄດ້ກຳນົດໂທດເວົ້າເລື່ອງການປະຫານຊີວິດຈັກມາດຕາເລີຍເນາະ. ເຊິ່ງວ່າເບື້ອງຈີນຫັ້ນເນາະ ເຮົາກໍຈະປາກົດໃຫ້ເຫັນຢູ່ເລື້ອຍໆ, ເຊິ່ງວ່າຢູ່ໃນອັນດັບຕໍ່ໄປນີ້ ເຮົາຈະມາເບິ່ງລາຍລະອຽດກ່ຽວກັບການຕັດສິນຄະດີໂທດປະຫານຊີວິດຂອງສານປະຊາຊົນຈີນ ໃນວັນທີ 28 29 ຜ່ານມານີ້, ເຊິ່ງວ່າຈະເປັນທ່ານໃດຫັ້ນເນາະ ແລະ ກໍກະທຳຜິດກ່ຽວກັບບັນຫາໃດຫັ້ນເນາະ, ໄປຕິດຕາມຮັບຊົມ ແລະ ຮັບຟັງພ້ອມໆກັນເລີຍເນາະ. ສື່ທາງການຈີນລົງຂ່າວໃນວັນທີ 28 ເດືອນ 9 2025 ຜ່ານມານີ້ເນາະ, ທ່ານ ຖັງ ລຽນຈຽນເນາະ ຖືກຕັດສິນປະຫານຊີວິດໃນສານຊັ້ນຕົ້ນເນາະ, ຖານຮັບສິນບົນກວ່າ 268 ລ້ານຢວນເນາະ, 268 ລ້ານຢວນ ຖ້າທຽບເປັນເງິນລາວກໍເກືອບ 9,000 ລ້ານເນາະ, ເກືອບ 9,000 ລ້ານເນາະ, ປະມານເກືອບ 900,000 ລ້ານເນາະ, ບໍ່ແມ່ນພັນລ້ານ ເກືອບ 900,000 ລ້ານເນາະ, ຖືວ່າເປັນຈຳນວນທີ່ມະຫາສານສົມຄວນເນາະ. ສະນັ້ນແລ້ວຖືວ່າສານປະຊາຊົນເມືອງສາງຊຸນ ມົນທົນຈີລິນເນາະ ໄດ້ຕັດສິນຄະດີຮັບສິນບົນຂອງທ່ານ ຖັງ ລຽນຈຽນເນາະ, ອະດີດເລຂາທິການພັກ ແລະ ລັດຖະມົນຕີກະຊວງກະເສດ ແລະ ກິດຈະການຊົນນະບົດເນາະ. ສານຕັດສິນວ່າຈຳເລີຍຫັ້ນເນາະ ມີຄວາມຜິດຖານຮັບສິນບົນ ຖືກພິພາກສາປະຫານຊີວິດ, ປະຫານຊີວິດ ໝາຍຄວາມວ່າຈະບໍ່ມີຜົນທັນທີເນາະ, ໝາຍຄວາມວ່າໃຫ້ລໍອີກ 2 ປີເນາະ, ລໍອີກ 2 ປີເນາະ. ຄັນພາສາໄທກໍແປວ່າລໍລົງອາຍາຫັ້ນແຫຼະເນາະ, ລໍລົງອາຍາ ຫຼືວ່າລໍການລົງໂທດເນາະ ອີກ 2 ປີ. ແລ້ວກໍນອກຈາກນັ້ນເນາະ ກໍຖືກປົດອອກຈາກສິດທິທາງການເມືອງໃນຕະຫຼອດຊີວິດເນາະ. ຍຶດຊັບສິນສ່ວນຕົວຂອງຜູ້ກ່ຽວຫັ້ນທັງໝົດເນາະ, ຊັບສິນທີ່ໄດ້ມາຈາກການກະທຳຜິດ ແລະ ຊັບສິນທີ່ວ່າເກີດດອກອອກຜົນຈາກການສໍ້ລາດບັງຫຼວງຫັ້ນເນາະ, ຈາກການຄໍຣັບຊັນຫັ້ນເນາະ, ຖືວ່າຍຶດເຂົ້າເປັນຂອງລັດເນາະ. ສ່ວນວ່າຈຳນວນຍຶດທີ່ບໍ່ທັນພຽງພໍຫັ້ນເນາະ, ກະທາງສານກະຈະສືບຕໍ່ກວດກາ ແລະກະຍຶດຕໍ່ໄປເນາະ. ໝາຍຄວາມວ່າ ການພິຈາລະນາຄະດີກັບອະດີດລັດຖະມົນຕີນີ້ເນາະ ຖືວ່າຜູ້ກ່ຽວຖືວ່າດຳລົງຕຳແໜ່ງທາງການເມືອງ ຫຼືວ່າຕຳແໜ່ງທີ່ສຳຄັນເນາະ ນັບແຕ່ປີ 2007 ຮອດ 2024 ເນາະ, ທ່ານ ຖັງ ລຽນຈຽນເນາະ ຖືວ່າໃຊ້ປະໂຫຍດຈາກການໃຊ້ໜ້າທີ່ຕຳແໜ່ງເນາະ, ໝາຍຄວາມວ່າໃນຖານະຜູ້ອຳນວຍການສຳນັກງານຄະນະກຳມະການຜູ້ນຳດ້ານການເງິນ ແລະ ເສດຖະກິດເນາະ, ຮອງຜູ້ອຳນວຍການສຳນັກງານຄະນະກຳມະການຜູ້ນຳງານຜູ້ຊ່ຽວຊານເນາະ ຢູ່ຊົນນະບົດເນາະ ແລະກະຄະນະກຳມະການພັກຄອມມູນິດຈີນປະຈຳເຂດປົກຄອງຕົນເອງກວາງຊີຈວງ ແລະ ຮອງປະທານເຂດປົກຄອງຕົນເອງກວາງຊີ, ຮອງຫົວໜ້າຄະນະກຳມະການຜູ້ຊ່ຽວຊານຊົນນະບົດເນາະ, ຜູ້ອຳນວຍການສຳນັກງານເລຂາທິການພັກ ແລະ ຜູ້ວ່າການມົນທົນການຊູ້, ລວມເຖິງເລຂາທິການພັກ ແລະ ລັດຖະມົນຕີກະຊວງກະເສດ ແລະ ກິດຈະກຳຊົນນະບົດເນາະ. ໝາຍຄວາມວ່າໃຊ້ອຳນາດໜ້າທີ່ຕ່າງໆທີ່ກ່າວມານີ້ເນາະ ຖືວ່າໃຊ້ຄວາມສະດວກ ເນື່ອງຈາກໜ້າທີ່ຕຳແໜ່ງ ແລະ ອຳນາດ ຫຼື ສະຖານະທີ່ວ່າກ່ຽວຂ້ອງ ເພື່ອຊ່ວຍເຫຼືອໜ່ວຍງານ ແລະ ບຸກຄົນອື່ນເນາະ ໃນເລື່ອງການດຳເນີນທຸລະກິດ, ການຮັບເໝົາກໍ່ສ້າງ ແລະ ການປັບແຕ່ງໜ້າທີ່ ທີ່ວ່າໂດຍໄດ້ຮັບຊັບສິນຈາກໜ່ວຍງານ ແລະ ບຸກຄົນເຫຼົ່ານັ້ນ ທັງໂດຍກົງ ແລະ ທາງອ້ອມເນາະ ຢ່າງຜ່ານຜູ້ອື່ນເນາະ ເຂົ້າສູ່ຕົວເອງໂດຍຜິດກົດໝາຍ ຖືວ່າລວມມູນຄ່າແລ້ວກໍຢູ່ປະມານ ບໍ່ແມ່ນປະມານເນາະ ຖືວ່າສານກວດພົບຖືວ່າ 268 ລ້ານຢວນ ຖ້າວ່າຄິດສະເລ່ຍເປັນເງິນລາວກໍເກືອບ 900,000 ລ້ານເນາະ 800,000 ປາຍລ້ານ ກວ່າລ້ານເນາະ 800,000 ກວ່າລ້ານ ເກືອບຮອດ 900,000 ລ້ານ ຖືວ່າ ໂອ້ ທຽບໃສ່ແລ້ວກໍມະຫາສານສົມຄວນເນາະ. ສະນັ້ນແລ້ວ ແຕ່ວ່າສານປະຊາຊົນເມືອງສາງຊຸນຈຶ່ງພິຈາລະນາວ່າການກະທຳຂອງຜູ້ກ່ຽວຫັ້ນຖືເປັນຄວາມຜິດໃນການຮັບສິນບົນເນາະ ໂດຍຈຳນວນເງິນຖືວ່າມູນຄ່າມະຫາສານເນາະ ຖືວ່າເຊິ່ງກໍ່ໃຫ້ເກີດຜົນເສຍຫາຍຢ່າງຮ້າຍແຮງຕໍ່ຜົນປະໂຫຍດຂອງປະເທດຊາດ ແລະ ຂອງປະຊາຊົນເນາະ ເຊິ່ງຕາມກົດໝາຍແລ້ວກໍສົມຄວນໄດ້ຮັບໂທດປະຫານຊີວິດເນາະ. ແລ້ວກະຢ່າງໃດກໍຕາມເນາະ ເນື່ອງຈາກວ່າຄະດີຮັບສິນບົນຂອງທ່ານ ຖັງ ຫຼຽນຈຽນ ຫັ້ນເນາະ ຖືວ່າມີການສອບສວນ ການໄຕ່ສວນ ຖືວ່າຍັງບໍ່ທັນສຳເລັດຮຽບຮ້ອຍຊີ້ເນາະ ຖືວ່າບໍ່ທັນສຳເລັດຮຽບຮ້ອຍເປີເຊັນວ່າຊັ້ນຊະເນາະ ຍັງມີບາງສ່ວນທີ່ວ່າຍັງຕ້ອງສືບຫາຕື່ມເນາະ. ສະນັ້ນນະ ຫຼັງຈາກການຈັບກຸມ ການຈັບກຸມຄຸມຂັງເນາະ ຜູ້ກ່ຽວກໍໄດ້ຮັບສາລະພາບແບບກົງໄປກົງມາວ່າຊະເນາະ ບໍ່ເປີດເຜີຍລະອຽດເນາະ ແລ້ວກໍເປີດເຜີຍຂໍ້ເທັດຈິງສ່ວນໃດສ່ວນໜຶ່ງເນາະ ຖືວ່າສ່ວນຫຼາຍແລ້ວ ຍັງຈຳນວນໜຶ່ງເນາະ ບໍ່ທັນເປີດເຜີຍວ່າຊະ. ກ່ຽວກັບການຮັບສິນບົນນີ້ເນາະ ໜ່ວຍງານກໍຍັງໄດ້ສືບສວນ ແລ້ວກໍຕໍ່ໄປອີກເນາະ ເພື່ອວ່າໃຫ້ຜູ້ກ່ຽວສະແດງຄວາມສຳນຶກຜິດເນາະ ແລ້ວກໍໃຫ້ຜູ້ກ່ຽວໃຫ້ຄວາມຮ່ວມມືເນາະ ໃນການຄືນຊັບສິນ ແລ້ວກໍທີ່ໄດ້ມາຈາກການກະທຳຜິດຫັ້ນເນາະ. ແຕ່ວ່າຊັບສິນທີ່ໄດ້ມາຈາກການກະທຳຜິດຫັ້ນເນາະ ສ່ວນໃຫຍ່ກໍຖືກເກັບກູ້ຄືນມາແລ້ວເນາະ ສ່ວນໃຫຍ່ກໍຖືກເກັບກູ້ຄືນມາແລ້ວເນາະ. ເຊິ່ງວ່າໃນເບື້ອງຂອງກົດໝາຍ ໃນເບື້ອງຂອງຫຼັກການເນາະ ຖ້າຜູ້ກ່ຽວກໍໃຫ້ແບບວ່າໃຫ້ຄວາມຮ່ວມມືໃນລະດັບໃດໜຶ່ງເນາະ ໃຫ້ຄວາມຮ່ວມມືໃນລະດັບໃດໜຶ່ງ ເພາະວ່າຈົ່ງຈິງໃຈລາຍງານ ແລະ ຈິງໃຈໃຫ້ຄວາມຮ່ວມມືເຫດຜົນ ແລະ ກະສາເຫດຕ່າງໆຫັ້ນເນາະ. ແຕ່ວ່າໃນຕາມຫຼັກຂອງມະນຸດສະຍະທຳ ແລະ ກະຕາມຫຼັກຂອງກົດໝາຍແລ້ວ ກໍຈະເປັນເຫດໃຫ້ໄດ້ຮັບການຜ່ອນໂທດລົງໃນລະດັບໃດລະດັບໜຶ່ງເນາະ. ສະນັ້ນແລ້ວເນາະ ສານຂອງທາງເບື້ອງປະເທດຈີນຫັ້ນເນາະ ຈຶ່ງວ່າພິພາກສາໃຫ້ລົງໂທດໄດ້ເນາະ ຈຶ່ງວ່າຕັດສິນໃຫ້ປະຫານຊີວິດ ແຕ່ວ່າຍັງບໍ່ທັນດຳເນີນການໂດຍທັນທີຫັ້ນແຫຼະ ຄວາມໝາຍເນາະ ໝາຍຄວາມວ່າລໍອີກ 2 ປີເນາະ ລໍອີກ 2 ປີ ລໍອີກ 2 ປີ ຖ້າຫາກວ່າມັນເປັນໄປຕາມກົດ ຕາມລະບຽບຫຼັກການແລ້ວ ຈຶ່ງຄ່ອຍປະຫານຊີວິດເນາະ. ສະນັ້ນແລ້ວ ຖືວ່າມາເບິ່ງເບື້ອງກົດໝາຍບ້ານເຮົາເນາະ ຄືຂ້າພະເຈົ້າກໍໄດ້ຍົກມາແຕ່ເບື້ອງຕົ້ນຫັ້ນແຫຼະເນາະ ທີ່ວ່າກຳນົດໂທດເວົ້າເລື່ອງການສໍ້ລາດບັງຫຼວງຫັ້ນເນາະ ກະນັບແຕ່ມາດຕາ 355 ເຖິງ 366 ຫັ້ນເນາະ ກະຍັງບໍ່ທັນມີມາດຕາໃດທີ່ວ່າກຳນົດກ່ຽວກັບໂທດປະຫານຊີວິດເນາະ. ໂທດສູງສຸດກະມີແຕ່ວ່າຈຳຄຸກຕະຫຼອດຊີວິດ ທີ່ວ່າມູນຄ່າຄວາມເສຍຫາຍເກີນກວ່າ 2 ຕື້ກີບຂຶ້ນເມືອຫັ້ນເນາະ. ແລ້ວກະແຕ່ລະມາດຕາຂອງການສໍ້ລາດບັງຫຼວງຫັ້ນ ເພິ່ນກະກຳນົດຄວາມເສຍຫາຍແຕ່ລະລະດັບ ລະດັບໜ້ອຍຫາລະດັບຫຼາຍຂຶ້ນໄປເນາະ. ລວມແລ້ວກະມີ 12 ກະທົງເນາະ ການສໍ້ລາດບັງຫຼວງຢູ່ເບື້ອງລາວເຮົາຫັ້ນເນາະ. ຍົກຕົວຢ່າງວ່າ ອັນໜຶ່ງກະການຍັກຍອກຊັບຂອງລັດ ແລະ ລວມໝູ່, ສອງ ການສໍ້ໂກງຊັບຂອງລັດ ແລະ ລວມໝູ່, ສາມ ການໃຫ້ສິນບົນ, ສີ່ ການຮັບສິນບົນເນາະ. ໃນກໍລະນີຂອງທາງປະເທດຈີນນີ້ກະແມ່ນກໍລະນີການຮັບສິນບົນນີ້ແຫຼະເນາະ. ແລ້ວກະຫ້າ ການສວຍໃຊ້ຕຳແໜ່ງ ສິດ ອຳນາດ ໜ້າທີ່ ເພື່ອເອົາຊັບຂອງລັດ ແລະ ລວມໝູ່, ຫົກ ກະການສວຍໃຊ້ຊັບຂອງລັດ ແລະ ລວມໝູ່, ເຈັດ ການໃຊ້ຖານະຕຳແໜ່ງ ສິດ ອຳນາດ ໜ້າທີ່ເກີນຂອບເຂດ ເພື່ອເອົາຊັບຂອງຄົນອື່ນ, ແປດ ການລັກໂລບປອມແປງມາດຕະຖານເຕັກນິກກໍ່ສ້າງ ອອກແບບ ຄິດໄລ່ ແລະ ອື່ນໆ, ເກົ້າ ການໂກງການປະມູນ ຫຼື ສຳປະທານ, 10 ການປອມແປງເອກະສານ ຫຼື ນຳໃຊ້ເອກະສານປອມ, 11 ການເປີດເຜີຍຄວາມລັບເພື່ອຫາຜົນປະໂຫຍດສ່ວນຕົວ, 12 ການກົດໜ່ວງຖ່ວງດຶງເອກະສານເນາະ. ອັນນີ້ມັນກ່ຽວກັບສະຖານຂອງການກະທຳຜິດໃນສະຖານການສໍ້ລາດບັງຫຼວງຂອງກົດໝາຍ ສປປ ລາວເຮົາເນາະ. ແຕ່ວ່າທາງເບື້ອງຈີນ ເຮົາກໍບໍ່ຮູ້ໄດ້ວ່າເພິ່ນກຳນົດມີຈັກສະຖານ ແລະກະໂທດເບົາສ່ຳໃດ ໂທດໜັກສ່ຳໃດເນາະ. ແຕ່ມີແຕ່ວ່າເຫັນຂ່າວເບື້ອງປະເທດຈີນຫັ້ນເນາະ ຈະເຫັນຂ່າວເວົ້າເລື່ອງການຕັດສິນປະຫານຊີວິດ ເວົ້າເລື່ອງການຄະດີຄໍຣັບຊັນ ຄະດີການສໍ້ລາດບັງຫຼວງນີ້ເລື້ອຍໆເນາະ. ແຕ່ວ່າທາງປະເທດລາວ ທາງບ້ານເຮົານີ້ຍັງບໍ່ເຫັນວ່າຕັດສິນກ່ຽວກັບໂທດປະຫານຊີວິດໃນຄະດີນີ້ຈັກເທື່ອເນາະ. ມີແຕ່ວ່າສ່ວນຫຼາຍກະອີງໃສ່ຫຼັກມະນຸດສະຍະທຳເນາະ ອີງໃສ່ຫຼັກເກນຂອງກົດໝາຍ ກໍມີການຜ່ອນຜັນ ມີການຜ່ອນໂທດໄປຕາມ ຕ່ລະກໍລະນີມັນຫັ້ນເນາະ ຢ່າງໜ້ອຍກໍໂທດຮີບຊັບບໍ ໂທດຍົກຍ້າຍໜ້າທີ່ຕຳແໜ່ງບໍ ຫຼືວ່າອື່ນໆເນາະ ຖ້າວ່າບໍ່ຮ້າຍແຮງເກີນໄປ ເຮົາກໍມີການຜ່ອນຜັນ ມີການໃຫ້ນະໂຍບາຍກັນໄປຕາມຫຼັກສິດທິມະນຸດສະຍະຊົນ ຫຼື ຫຼັກກົດໝາຍຂອງສາກົນໄປຕາມລຳດັບເນາະ.